ສະບາຍດີ ໄປໃສກໍໄປ. ມື້ນີ້ເຮົາມາຢູ່ທີ່ສວນຈຳປາມຸງຄຸນ ເຮົາຊິມາເບິ່ງ ມາທ່ອງທ່ຽວເບິ່ງອັນນ່າ ດອກຈຳປາວ່າມັນມີຄວາມງົດງາມສ່ຳໃດເນາະ. ດຽວເຮົາເຂົ້າໄປເບິ່ງນຳກັນ. ຊິພາທຸກຄົນມາເບິ່ງດອກຈຳປາ ສາຍພັນຕ່າງໆ ທີ່ປູກໃນສວນນີ້ເນາະ. ກະລອງລົງໄປເບິ່ງກັນເລີຍ. ຖືວ່າເປັນສະຖານທີ່ທີ່ເໝາະສຳລັບຄອບຄົວເນາະ ເພາະວ່າຊິໄດ້ມາເບິ່ງດອກໄມ້ ດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດເຮົາເນາະ ເຊິ່ງມັນຈະມີຫຼາກຫຼາຍສີສັນ ມີຫຼາກຫຼາຍພັນຈາກຫຼາຍໆປະເທດທີ່ມາຮວບຮວມໄວ້ ນະ ທີ່ນີ້ ເພື່ອໃຫ້ເຮົາໄດ້ສຳຜັດ ແລະ ໄດ້ຮັບຊົມ ມາສຶກສາ. ສຳລັບນ້ອງໆທີ່ຢາກມາທັດສະນະສຶກສາ ກໍສາມາດເຂົ້າມາເບິ່ງມາຊົມກັນເນາະ. ສຳລັບທ່ານໃດທີ່ຄິດບໍ່ອອກຫາສະຖານທີ່ພັກຜ່ອນຢ່ອນໃຈໃນຊ່ວງທ້າຍອາທິດ ກໍສາມາດມາໃນທີ່ນີ້ໄດ້ເນາະ ສວນດອກຈຳປາມຸງຄຸນ ກໍບໍ່ໃກ້ບໍ່ໄກເນາະ ຫ່າງຈາກໄຟແດງດົງໂດກມາປະມານ ຂັບລົດມາປະມານ 10 ນາທີ ມາຮອດທາງແບ່ງເຂົ້າ ທາງແບ່ງເບື້ອງຊ້າຍມື ໄປຫາສະໜາມກິລາແຫ່ງຊາດຫຼັກ 16 ເນາະ ກໍຈະທາງເສັ້ນນັ້ນເນາະ ກໍເຂົ້າມາອີກປະມານ 200 ແມັດ ກໍຈະໄປເຈີປ້າຍເບື້ອງຊ້າຍມືອີກເທື່ອໜຶ່ງ ມັນກໍຈະຢູ່ບ່ອນຫັ້ນເລີຍເນາະ. ມື້ນີ້ຂ້າພະເຈົ້າກໍຕັ້ງໃຈເນາະ ວ່າຕັ້ງໃຈວ່າຊິມາຣີວິວ ຊິມາອັນນ່າ ບັນທຶກພາບ ຊິມານຳສະເໜີ ແລະ ແຫຼ່ງທ່ອງທ່ຽວທີ່ໃກ້ກັບໃນເມືອງ ເຊິ່ງຂ້າພະເຈົ້າເອງກໍເລີຍວ່າມີໂອກາດໄດ້ມາ ກໍເລີຍມານັ່ງຕູບລະ ເອະ ທາງໃນມັນຍັງບໍ່ເຄີຍເຂົ້າໄປຈັກເທື່ອເນາະ ມານັ່ງຫຼາຍເທື່ອແລ້ວເນາະ ແຕ່ວ່າບໍ່ເຄີຍເຂົ້າໄປເບິ່ງ ເຂົ້າໄປຊົມດອກຈຳປາພາຍໃນສວນຈັກເທື່ອ ກໍເລີຍຕັ້ງໃຈເຂົ້າມາເບິ່ງ ກໍຖືວ່າ ໂອ້ ສົມຄຳລ່ຳລື ເປັນສວນດອກຈຳປາທີ່ລວບລວມທຸກສາຍພັນທົ່ວໂລກມາໄວ້ໃນສວນແຫ່ງນີ້ເນາະ ກໍຖືວ່າບໍ່ຄວນພາດສຳລັບທຸກທ່ານທີ່ຫາຊົມດອກໄມ້ ຫຼືວ່າຫາບ່ອນກິດຈະກຳສຳລັບຄອບຄົວ ກໍຖືວ່າມາທີ່ນີ້ຈະບໍ່ຜິດຫວັງເນາະ ກໍຊິປະມານນັ້ນ. ຫຼັງຈາກທີ່ເຮົາຊົມດອກຈຳປາມາແລ້ວເນາະ ກິດຈະກຳຕໍ່ມາເຮົາກໍສາມາດມາເກືອປາຢູ່ໜອງປາທີ່ເພິ່ນຈັດໄວ້ໃຫ້ເນາະ ແລ້ວກໍມາກິນເຂົ້າສາມັກຄີກັບຄອບຄົວເນາະ ຫຼືວ່າກັບຄົນພິເສດໄດ້ເນາະ ທີ່ຕູບ ມັນຈະມີຫຼາຍໆຕູບໃຫ້ຢູ່ແຄມໜອງ ໃຫ້ເຮົາໄດ້ນັ່ງຊົມກັນ ໄດ້ນັ່ງຊົມທິວທັດທຳມະຊາດ ແລ້ວກໍສວນດອກຈຳປານຳເນາະ. ສຳລັບຄລິບນີ້ກໍເປັນຄລິບທຳອິດເນາະ ທີ່ຂ້າພະເຈົ້າຣີວິວກ່ຽວກັບສະຖານທີ່ທ່ອງທ່ຽວທີ່ສຳລັບຄອບຄົວ ສຳລັບເພື່ອນຝູງ ທີ່ຢູ່ໃກ້ຕົວເມືອງເນາະ. ເທື່ອຕໍ່ໄປນີ້ເຮົາຈະມາຣີວິວຮ້ານໃດນັ້ນກໍຄອມເມັນລົງທີ່ຊ່ອງຄອມເມັນໄດ້ເລີຍເນາະ ວ່າຢາກໃຫ້ເຮົາໄປຣີວິວຮ້ານໃດນະ. ຫຼັງຈາກນັ້ນເຮົາກໍຈະຕາມໄປຣີວິວໃຫ້ເນາະ. ຈັ່ງໃດກໍກົດໄລ້ ກົດແຊ ກົດ Subscribe ກົດກະດິ່ງແຈ້ງເຕືອນ ແລ້ວກໍຄອມເມັນໃຫ້ແດ່ ຈະໄປຕອບທຸກຄອມເມັນເລີຍເນາະ. ຂອບໃຈຫຼາຍໆເດີ້.